ພໍ່ແມ່ເຂົາກໍ ແລ້ວອັນນີ້ແລ້ວເພິ່ນຊິ ຄັນວ່າໂທບໍ່ໄດ້ແລ້ວຊິແຕ່ງຄົນໄປນຳ ມື້ນີ້ກໍເພິ່ນກໍຍັງຄາວຽກທາງໃນບ້ານ ບ້ານເຮົາ. ໂອ້ ແລ້ວ ອັນເລືອກສະພາຕາແສງບໍ່? ແມ່ນໆ ມີອັນ ຖືວ່າຄຸ້ມຄອງເຈັດໝູ່ບ້ານນີ້ບໍ່? ກ່ຽວກັນ 10 ໝູ່ບ້ານ 10 ໝູ່ບ້ານ. ມື້ນີ້ຫັ້ນຊິໄປ ສະພາຕາແສງຄືເກົ່າ ເບິ່ງຄວາຍນຳລູກແລ້ວ ສູດເດີມ ເນາະ ສູດເກົ່າ ເພາະວ່າມັນເລື່ອງລາວຫຍັງເກີດຂຶ້ນ ມັນແລ້ວ ຄຸມຜ່ານມານີ້ມັນຍັງຮອດເມືອງໂລດ ມັນຜູ້ໄກກໍໄກເນາະ ແຕ່ວ່າ ຜູ້ເມືອງ ຮອດເມືອງ ຮອດເມືອງໂລດ ທາງເມືອງເຂົາເພິ່ນກໍເມື່ອຍ ມັນບໍ່ມີເຂດຄຸ້ມຄອງ ໃຫ້ເຂດຄຸ້ມຄອງບັດ ປັນກັນເນາະ ປັນກັນພາລະໜ້າທີ່ ພາລະໜ້າທີ່ ຖ້າຮ້າຍແຮງອີ່ຫຼີລອຍຈະຮອດເມືອງບັດ. ຕົ້ມອາບບໍ່ ຫຼືວ່າຕົ້ມກິນ? ອາບ ຕົ້ມລອຍ. ຕົ້ມໃບອາບ ນີ້ຊິຕົ້ມໃບນາດ ໃບນາດບໍ່? ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍຢູ່ທີ່ເຮືອນລຸງແກ້ວ ຕອນນີ້ກໍໄດ້ສະບາຍເຕີບແລ້ວພີ່ນ້ອງເອີຍ. ເປັນຈັ່ງໃດ ມາຖາມຂ່າວຖາມຄາວເບິ່ງກ່ອນ ເພິ່ນໄດ້ສື່ສານກັບທາງນາຍບ້ານຢູ່ພຸ້ນແລ້ວບໍ່? ເຮົາເອົາປະເຟສບຸກໄວ້ໃຫ້ບ່າວສົງມື້ວານນີ້. ສະບາຍດີ. ປາໂທ້ ຂາຍຈັກຖ້ວຍແລ້ວມື້ນີ້? ກໍໄດ້ສອງ. ໂອ້ ຍັງບໍ່ທັນສວາຍເນາະ. ແມ່ນ. ເປັນໃດ ອັນເບີທີ່ຂ້ອຍປະໄວ້ໃຫ້ນະ ເອົາໃຫ້ລຸງແກ້ວແລ້ວບໍ່? ຍັງບໍ່ທັນໄດ້ໃຫ້. ເອົ້າ ເພາະວ່າເຂົາລຸງຫຼ້າຍັງບໍ່ທັນໄດ້ເຂົ້າມາພີ້ເດ້. ອໍ ແລ້ວກໍພໍດີເພິ່ນເຂົ້າມາມື້ເຊົ້ານີ້ ກໍພໍດີອີ່ແມ່ລົດລົ້ມ. ເອົ້າ ໄປຫາເຫັດກັບນ້ອງວີ ແລ້ວພາກັນລົດລົ້ມ. ຊ່າງວ່າແທ້ບາດນີ້ ເຈັບແຮງບໍ່? ແຮງເຕີບຢູ່. ຕອນນີ້ຢູ່ໃສຕອນນີ້? ເພິ່ນຍ່າງຢູ່ທາງຫຼັງເຮືອນ. ໂອ້ ໂດຍ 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 ໄປເບິ່ງກ່ອນເນາະ. ໂດຍ ໂດຍ ໂດຍ. ປາດໂທ້ ຊ່າງເປັນແທ້ ໄປຫາເຫັດຊື່ໆກໍລົດລົ້ມ. ແມ່ນ ບາດຄາດຊິເຈັບເນາະ. ໂອ້ຍ ເດ້ ລຸງແກ້ວກໍໄດ້ເອົາໃຫ້ລາວເດີເບີນະ. ແມ່ນ ວ່າຊິໃຫ້ຢູ່ ນະ ລຸງແກ້ວ. ເຂົາລຸງຫຼ້າໄປຢູ່ເດ້ນະ ລຸງຖ້ວຍມາ. ອໍ ສະບາຍດີນ້ອງຖ້ວຍ. ເອົາໃຫ້ລຸງຖ້ວຍກໍໄດ້ ໃຫ້ໃຜກໍໄດ້ຕິດຕໍ່ຫາ. ບໍ່ແລ້ວ ໃຫ້ລຸງແກ້ວແລ້ວ ລາວເປັນອັນນັ້ນບ້ານເດ້. ເພາະວ່າຄືວ່ານີ້ລາວບໍ່ມີໂທລະສັບເດ້. ໂອ້ ຕ້ອງໃຫ້ອັນລູກຫຼານລາວຄົ້ນຫາ. ແມ່ນແຫຼະ. ອໍ ໂດຍ ໂດຍ. ຄົ້ນຫາຫຍັງບັດນີ້? ຄົ້ນຫາອັນຕິດຕໍ່ກັບນາຍບ້ານ ບ້ານດອນເດ້ເນາະ. ລາວວ່າລາວບໍ່ມີທາງຕິດຕໍ່ເນາະ. ແມ່ນ. ເວົ້າມື້ນະ ຂ້ອຍເລີຍຊອກມາໃຫ້. ຊິຮັບເຟສຢູ່ບໍ່? ບໍ່ຮັບກໍໂທເຂົ້າກ່ອນ ແຊັດບອກໃຫ້ລາວຮັບ ແລ້ວລາວກໍເຫັນແລ້ວເນາະ. ເບິ່ງໄປຢ້ຽມປ້າພອນກ່ອນຊະ ກ່ອນອື່ນ. ໂອ້ ເອົ້າ ເຫັດປວກວ່ານີ້. ເອົ້າ ສະບາຍດີລຸງແກ້ວ. ໂອ້ຍ ສະບາຍດີ. ໂອ້ ຂ້ອຍໄດ້ມາໃຫ້ແລ້ວເບີອັນນັ້ນນະ. ເອີ ໄດ້ບໍ່? ແມ່ນ ເບີນາຍບ້ານຂອງບ້ານດອນນະ ຢູ່ນຳລູກເຂີຍເຈົ້າ ເອົາໃຫ້ໝູ່ບ້ານນີ້ ມາຫາເຈົ້າບໍ່ພໍ້. ເຈົ້າຄາໄປເຮັດປະຕູໂຂງບໍ່? ໂອ້ ເຂົາໄປອັນນັ້ນເຮືອນດີ ໝູ່ບ້ານນີ້ໄດ໋. ໂດຍ ໂອ້ ໂດຍ. ໃກ້ວັດນັ້ນແຫຼະ. ໂດຍ ເປັນວັດເລີຍ ບໍ່ກ້າເຮັດງານ ມີຄົນຕາຍແກ້ວັດເດ້. ໂດຍ. ອັນນີ້ບໍ່ ເຫັດໄປຫາມື້ເຊົ້ານີ້? ບໍ່ແມ່ນເດ້ ເຫັດເຂົາເດ້. ເຫັດເຂົາມາຝາກຂາຍ. ຖົງເທົ່າໃດນີ້ຮະ? ເພິ່ນວ່າຂາຍຖົງ 25. ເອີ ອອກຫຼາຍອີ່ຫຼີນີ້ເນາະ. ພໍກິນຢູ່ໄດ໋ 25 ພັນກໍພໍແກງ ພໍແກງເທື່ອໜຶ່ງເນາະ. ໂດຍ ໂດຍ. ໄດ້ກິນຢູ່ບໍ່ຢູ່ບ້ານ? ໄດ້ຫຼາຍຢູ່ໄດ໋ ຢູ່ບ້ານກໍເກີດຫຼາຍ. ນ້ອງວີບໍ່? ເປັນໃດຈັ່ງເຮັດລົດລົ້ມວານນີ້ ຫຼືເຊົ້ານີ້ບໍ່? ເຊົ້ານີ້. ເອີ ສະບາຍດີ ບໍ່ໄດ້ເຈັບໃສບໍ່ເຈົ້ານະ? ບໍ່. ຊ່າງເປັນ ແມ່ເຈັບ ແມ່ເຈັບແຮງ ຜູ້ຊ້ອນເນາະ. ລາວຕົກລົດ. ຊ່າງເປັນແທ້ອັນນີ້ ຂັບໂດນຂຸມບໍ່ ລາວຈັ່ງຕົກ? ຕໍໄມ້. ຊົນຕໍໄມ້ນ້ອຍ. ໂດຍ ໂດຍ ມີແຕ່ວ່າລຸງແກ້ວ ອັນຄັນເຈົ້າແນວໃດກໍເອົາເບີນຳລູກເຂີຍເຈົ້າຫັ້ນເດີບັດນີ້. ໂດຍ. ຂ້ອຍໄປຢ້ຽມປ້າພອນກ່ອນ. ໂດຍ. ຄືວ່າເຫັນວ່າລົດລົ້ມນະ ໄປເບິ່ງປ້າພອນກ່ອນພີ່ນ້ອງເອີຍ. ໃສຄືວ່າລົດລົ້ມທາງນີ້? ເອົາ ສະບາຍດີເດີ. ໂອ້ຍ ສະບາຍດີ. ໄປເຮັດອີທ່າໃດເນາະບາດນີ້ ລຸກຈົນບໍ່ໄດ້ບໍ່? ລຸກຍາກ. ອໍ ໂດຍ ບໍ່ລຸກເລີຍຈ້ະ. ເຈັບໃສອັນປະ? ໂອ້ ແກ້ມຕຳກະແທກກັບດິນບໍ່? ແມ່ນ. ປາໂຕ ພາດຊິເຈັບແລ້ວເນາະບາດນີ້. ເຈັບໝົດອັນນີ້ນະ. ປາ ແຕ່ຫົວເຂົ່າເຊົ້ານ້ຳໄຄແນ່ ແຕ່ບໍ່ມີແນວຫັກເນາະ. ແມ່ນ. ທາງຫຍັງອັນນະ ລົ້ມນະ? ທາງແດງຫຼືດຳ? ທາງແດງນີ້ແຫຼະ ໄປນາພຸ້ນ. ວ່າອອກໄປເບິ່ງງົວເບິ່ງຄວາຍ ແລ້ວໃຫ້ລູກໄປຫາເຫັດວ່າ ໄປພໍບໍ່ຮອດນາ. ໂອ້ ບໍ່ທັນໄດ້ຫາຊ້ຳບໍ່ ເຫັດກໍໄດ້? ຍັງ. ຊ່າງເປັນກະດັກກະດໍ້ເນາະ. ເຫັດເຂົາຝາກມາໃຫ້ຂາຍໃຫ້ ກະນ້ອງເມຍມານະ. ຂາໄປເນາະ ລົ້ມນະ. ແມ່ນ. ໂອ້ ຮະ ຈັ່ງໃດກໍເຊົາໄວໆເດີຊັ້ນນະ. ໂດຍ. ໂອ້ ກະພາດຊິເຈັບເນາະ. ໂດຍ. ບໍ່ໄດ້ຍາກ ດວງຊ່ວຍ. ຮະ ຄົນນ້ອຍເພິ່ນຫຼິ້ນເກມ. ໂອ້ ໄປເບິ່ງທ້າວລັນກ່ອນ ລາວຢູ່ເຮືອນຢູ່ບໍ່? ໜ້າຈະຢູ່ ໜ້າຈະຢູ່ເນາະ. ໄປພຸ້ນທີ່ລານນັ້ນນະ. ແມ່ນ. ຍ່າງໄປພຸ້ນ ຍ່າງຂຶ້ນເໜືອແລ້ວທີນີ້. ເພິ່ນຍ່າງໄປແລ້ວບໍ່ດຽວນີ້? ໄປແລ້ວໄດ໋ ເພິ່ນອອກໄປພຸ້ນແຫຼະ. ແຕ່ດົນແລ້ວບໍ່? ດົນແລ້ວ. ພຸ້ນໄປຮ້ານພຸ້ນ ພຸ້ນແລ່ນມາແລ້ວ ຈູນ້ອງກໍປົບມາແລ້ວ. ຊ່າງເປັນແທ້ບາດນີ້ ມາເບິ່ງກ່ອນ. ໃສບ່າວ ບ່າວລິ ບ່າວລິ ມານະແມ່. ມາບຸກ ມາບຸກ ມາບຸກເບິ່ງນີ້. ສະບາຍດີ. ໃສ ມີໃຜຢູ່ເນາະນີ້? ໃສ ໂອ້ ບໍ່ມີຜູ້ຢູ່. ອັນນີ້ເພິ່ນໄດ້ເຂົ້າມາແຕ່ໃສອັນນະ ຂອດຈອກໜຶ່ງ. ອັນນີ້ ຮະ ເອົ້າ ຄືເຫັນຜູ້ໜຶ່ງຢູ່ນີ້ ຢູ່ໃນນີ້ ປຸດ ປຸດແລ້ວ ປຸດໄປ ແຕ່ຊ້ຳມາອ້ອມກະຕ່າຍ. ໄປ ໄປ ບໍ່ໄດ້ ເບົາລີ ເບົາລັນກໍບໍ່ຢູ່. ຫາກເຫັນຄົນແລ້ວກີ້ນີ້ເນາະ. ໝໍໜຶ່ງນະປຸດໄປພຸ້ນ ຜູ້ໜຶ່ງນະມານີ້. ໂອ້ ມາຫ້ອງນ້ຳລຸງແກ້ວ. ສຳບາຍດີ ອັນ ນ້ອງແປ້ງ. ໂອ້ ເປັນຈັ່ງໃດ ອ້າຍໄປທາງໃດ? ຮະ ບໍ່ຢູ່. ໄປຫາເຫັດບໍ່? ໄປ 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 ເຂົ້າໄປນອນ ເຈົ້າມັນຮ້ອນນະ. ໂອ້ຍ ຂ້ອຍບໍ່ຈັກແນວຖາມ ຄັນຖາມແລ້ວບໍ່ຕອບຂ້ອຍນີ້. ຮະ ອັນນີ້ໄດ໋. ໂດຍ. ໂອ້ ເຈົ້າມາຢ້ຽມປ້າພອນບໍ່ເຈົ້າ? ໂດຍ. ໂອ້ ມີແຕ່ວ່າອັນນັ້ນແມ່ເອີຍ ມັນເປັນແບບນີ້ແຫຼະ ໃຫ້ລຸງແກ້ວແລ່ນເລື່ອງໄວໆ. ເບີໂທຂ້ອຍກໍເອົາໃຫ້ລະ. ເບີໂທບໍ່ແມ່ນໃຊ້ເນັດບໍ່? ເຟສບຸກຫັ້ນແຫຼະ ມັນກໍໄດ້ຄືກັນແລ້ວ. ເຮົາຄົ້ນເຂົ້າໄປເຫັນແລ້ວ ເຮົາກໍໂທໄປໂລດ. ໂທໄປລະແຊັດບອກໃຫ້ລາວຮັບ. ອັນດັບແລກໃຫ້ນ້ອງຊາຍຫຼ້າ ນ້ອງຖົວທອງນັ້ນ ເຂົາເຈົ້າເຮັດເປັນຢູ່ດອກ. ໂຢ ເຮັດແນວໃດຊະ? ຮະ ເວົ້າພື້ນ ມັນເປັນແບບນີ້ລະ. ໂຢ ນະ ມາເຂົ້າຫ້ອງນ້ຳເຈົ້າລະໄດ້ກິນນີ້ເນາະ. ທ່ຽວມາແຕ່ນີ້ນະ. ຢາກໃຊ້ນ້ຳໃຊ້ໃນເຂົາເຂົ້າມາ. ໃຊ້ນ້ຳໃຊ້ໃນ ແມ່ນເຂົາຊິເວົ້ານຳ. ເຈົ້າບໍ່ປາກນຳ ເຂົາບໍ່ປາກນຳເຈົ້າອີກ. ແມ່ນ ມາເຂົາກໍເປີດ. ເອີ ບໍ່ໄດ້ເຮັດເຂົ້າແທ້ນີ້ເນາະ. ເຂົາເຈົ້າກໍເວົ້າບໍ່ໄດ້ເນາະ. ບໍ່ກ້າເວົ້ານະ. ບໍ່ກ້າເວົ້າຊ້ຳ. ມັນແບບວ່າ ວ່າຢາກໄດ້ພອຍ ຢາກໄດ້ພອຍແລ້ວພັດເປັນໜີ້ເບິດ. ວ່າຈະມາຊື້ພອຍໃຫ້ບໍ່? ຈົ່ມຢາກໄດ້ພອຍ ຢາກໄດ້ອັນ ບໍ່ໄດ້ຈົ່ມນະ. ຈັກເພິ່ນເຂົ້າໄປກິນເຂົ້າຢູ່ໃສ ຍ່າງຂ້າມໄປພຸ້ນ ມັນກິນເຂົ້າເຮືອນເອື້ອຍຕີບໍ່? ໂອ້ຍ ກໍກິນເຮືອນເອື້ອຍຕີຫັ້ນແຫຼະ ກິນຢູ່ໃສ? ແລ້ວເຮັດໃດເອື້ອຍຕີຈັ່ງ ເອື້ອຍຕີຫັ້ນລາວບອກໃຫ້ ລາວກໍບໍ່ກ້າບອກ ລາວກໍຢ້ານເຂົາຕີ. ເອື້ອຍຕີກໍລາວບໍ່ກ້າເວົ້າ ລາວເວົ້າ ແມ່ນບໍ່? ສາວຍາອ້ວນກວ່າໝູ່ເນາະ. ຮະ ໂຕຮູ້ຈັກບໍ່? ລາວຢູ່ໃສອັນນະ ເຮືອນລາວ? ອັນນີ້ເຮືອນລາວ ນ້ອງປາພອນນີ້ບໍ່? ແມ່ນ. ໃຜຊິກ້າເວົ້າເນາະ. ວານນີ້ກໍໄປຈົກເຂົ້າໃນຫັ້ນແຫຼະ. ເຮືອນເອື້ອຍຕີນະ. ເຮືອນເອື້ອຍຕີເຈົ້າແຫຼະ ສາວຜົມທອງອັນນັ້ນແຫຼະ. ໂອ້ ມື້ບ່າວເອີຍ ຢາຫັ້ນກໍໄປກິນນ້ຳເຮືອນເຮົາ ເຮົາກໍບໍ່ກ້າເວົ້າ ຢາກແລ້ວກໍໄປບີບກິນຂອງເຮົາໄວ້ ຕັ້ງເອົາໄວ້ໃນຫັ້ນເດ້. ເອີ ແບບວ່າຫາກິນທົ່ວທີບນະ. ແບບວ່າ ຢາກແລ້ວໄປບີບກິນ. ບໍ່ໄດ້ຂໍບໍ່? ບໍ່ ບ່າວລັນຫັ້ນ ຄັນຢາກໄດ້ໝາກພິກແປ້ງນົວກໍເຂົາເອົາໃນເຮືອນເຮົາ. ເຂົາເອົາເລີຍ. ເອົາເລີຍ ເຮົາບໍ່ກ້າເວົ້າ ເຮົາກໍ ແມ່ນບໍ່ແມ່ດູ ຊິກັບເມືອແລ້ວເຂົາບໍ່ ທີມງານນີ້ນະ. ແມ່ນແຫຼະ. ສາມນ້ອງນະ. ເຫັນໃນໃສເຂົາກໍກິນ. ແລ້ວຕິບເຂົ້າເຈົ້າໄດ້ຄັນຕັ້ງໄວ້ຢູ່ນີ້ນີ້ ເຄີຍມາຈົກບໍ່ ຫຼືບໍ່ກ້າ? ໂອ້ ເຂົາ ໂອ້ ຄັນເຈົ້າບໍ່ຢູ່ ເຂົາກໍມາຈົກໂລດແຫຼະ. ເອີ ເຂົາຢາກຄົນ ລອງ ລອງເບິ່ງກໍໝົດແລ້ວ ລອງເບິ່ງ ເຫັນເນາະ ເອົາປາທີ່ເຂົາອັນນີ້ ເຂົາມາພາຍແລ່ນແລ້ວເນາະ. ບໍ່ ຂໍອະນຸຍາດນຳອັນ FC ຂໍອະນຸຍາດນຳບ່າວບອດ. ໂດຍ. ຜູ້ກະແປ້ງນະ ຄັນເຂົາໄປຖ່າຍແລ້ວກໍບໍ່ໄດ້ລ້າງບໍ່ໄດ້ຫຍັງ ເຮົາຮ້າຍ ມື້ນັ້ນເຮົາຢາກຮ້າຍ. ໂອ້ ເວົ້າງ່າຍໆ ເຂົາໄປຖ່າຍອຸດຈາລະໃນຫ້ອງນ້ຳແລ້ວບໍ່ລ້າງ ບໍ່ໄດ້ລ້າງບໍ່ຫຍັງ ຖ່າຍແລ້ວກໍໄປເລີຍ. ນີ້ແຫຼະມັນເດືອດຮ້ອນແຮງໝູ່ບ້ານເນາະ ອັນຕະລາຍແທ້ລຸງແກ້ວ. ຍັງ ຍັງບໍ່ຕິດຕໍ່. ໃຫ້ນ້ອງຊາຍຫຼ້າຫັ້ນນະ ເຮັດຄົ້ນໃຫ້ ເຟສບຸກຂອງນາຍບ້ານນະ ເພາະວ່າຂ້ອຍໄປໃຫ້ອ້າຍໄປຖາມເອົາເບີໂທມື້ວານນີ້ແລ້ວ ລະໄດ້ແຕ່ເຟສບຸກເພິ່ນວ່າ. ໄດ້ແຕ່ເຟສເນາະ. ແມ່ນ ເບີໂທລະບໍ່ຮູ້ເພິ່ນວ່າ ກໍເລີຍເອົາເຟສມາໃຫ້ກໍໄດ້ຄືກັນເນາະ ຕິດຕໍ່ເບິ່ງ. ຕິດຕໍ່ເບິ່ງກ່ອນ ໃຫ້ນ້ອງ ຄົນ ຄົນເບິ່ງຢູ່ ໃຫ້ຫຼາຍຄົນເບິ່ງ. ແມ່ນ. ຄົນເບິ່ງກໍຊິຈັກເຈໄດ້ແລ້ວ ຈະເປັນ ເຮົາກໍແຊັດບອກຊະກ່ອນເນາະ ສົ່ງຄວາມ ແມ່ນ ຮັບເປັນເພື່ອນແດ່ ມີວຽກແລ້ວກໍຮັບໂລດແຫຼະ. ຂອງນາຍບ້ານເນາະ. ແມ່ນ. ເພິ່ນກໍອັນນັ້ນຢູ່ ບ້ານດອນຕິ ໝູ່ບ້ານດອນ ເມືອງປາກກະດິງ ທິດບ້ານບຶງກວາງຫັ້ນເດ້. ປາກກະດິງ ບໍລິຄຳໄຊ. ຄັນມາປ່ອຍ ພຸ້ນ ຫຼືວ່າໄດ້ໄປຕ່ອຍໝາກມ່ວງຢູ່ພຸ້ນ ປ່ອຍໄວ້ແບບນີ້ເຫິງນີ້ ແຮ່ງຊິເດືອດຮ້ອນເຫິງນີ້ເນາະ. ເອີ ຕ່ອຍໝາກມ່ວງ ເອີ ຢາກ ເລີ່ມຢາກແລ້ວ ຄັນຢາກແລ້ວກໍໄປ ຢາກແລ້ວໄປຫາກິນວ່ານັ້ນ. ກິນແລ້ວ ໄປຫາຕ່ອຍໝາກມ່ວງເຮືອນແມ່ຕູ້ທາບໍ່ນະ. ໄກເນາະ ເດືອດຮ້ອນເນາະ ເດືອດຮ້ອນ ແມ່ນີ້ແຫຼະເຮືອນແມ່ຄຳ. ໂອ້ ພີ່ນ້ອງເຫັນແລ້ວ ນອນພະວາແຕ່ລະມື້. ຄັນຢາກນ້ຳຢູ່ໃສຄືກັນນະ ຕັ້ງຢູ່ໃສເຂົາເອົາກິນແລ້ວນະ. ພາກັນຢາກເຂົ້າແລ້ວນີ້ເນາະ ຫວານນີ້ເນາະ ມັນສວາຍເດ້. ແລ້ວໄປບຸກເຮືອນນັ້ນເສົາຫົວແດງພຸ້ນແຫຼະ ຍ່າງບຽດໄປບຽດໄປ. ເອົາຕົງໆ ເຂົາ ອັນຄອບຄົວເຂົານະ ມັນມີຄົນບໍ່ເຕັມບໍ່ຕະກີ້? ກໍມັນ ຄືບໍ່ເຕັມໝົດເທົ່ານັ້ນ ຕອນແລກ ຕອນແລກໆ ປົກກະຕິຢູ່ ຫຼືວ່າຍ້ອນແມງນ້ອຍໆ? ຍ້ອນແມງນ້ອຍໆ ຍ້ອນຕົວນີ້ແຫຼະ ມັນບໍ່ມີຜູ້ຄວບຄຸມ ແລ້ວກໍຈຳເປັນໄດ້ ເປັນແບບນີ້ແຫຼະ ລົງເຂດລົງຫຍັງໄປ ເລີຍໄຫຼໄປເລີຍ. ພໍ່ແມ່ເວົ້າ ເອີ ບໍ່ຢາກເນາະ ກໍຍັງຊ່ຳນີ້ ຜູ້ເຈົ້າເອົາໄປຝາກນີ້ກໍຍັງພໍແຮງເນາະ. ໂອ້ຍ ມາແລ້ວບໍ່ກ່ອນ ລູກເຮົາ ເຮົາຄຸມປາກປຽກມື້ໃດແຕ່ລະມື້ກໍຍັງເປັນ ແມ່ນບໍ່? ຜູ້ບໍ່ຟັງ ເຮົາບໍ່ໄດ້ເວົ້າເນາະ ບໍ່ໄດ້ເວົ້າໄປວ່າເດັກນ້ອຍເນາະ. ເອີ ເດັກນ້ອຍບໍ່ຮູ້ຫຍັງ. ສະແດງວ່າບໍ່ເຕັມຍ້ອນກຳມະພັນ ບາງຄອບຄົວນະ ວ່າກຳມະພັນເດ້ບໍ່ເຕັມ. ອັນນີ້ລະແມ່ນເປັນຍ້ອນແມງອັນນີ້ເບິດ. ເປັນຍ້ອນແມງອັນນີ້ເບິດ. ສະແດງວ່າ ຖ້າເອົາໄປປິ່ນປົວໜ້າຈະດີຢູ່. ຄັນພໍ່ແມ່ເຂົາ ມັນບໍ່ມີຜູ້ປົກຄອງຄຸ້ມຄອງທີ່ດີເນາະ. ພໍ່ແມ່ກໍຢູ່ນີ້ກໍຢູ່ໃຜຢູ່ມັນ ເຊີຍໃຜເຊີຍມັນ ເຮັດກິນແລ້ວໃຜຢາກລະກິນ ເຂົາຫັ້ນຄອບຄົວເຂົາ. ຂ້າພະເຈົ້າແປວ່າເອົາເຂົ້າບຳບັດ ວ່າຊັ້ນຊະເນາະລູກ. ໂຍ ຄັນເອົາໄປບຳບັດມັນກໍຕ້ອງໄດ້ເສຍຄ່າໃຊ້ຈ່າຍແມ່ນບໍ່ລຸງ? ເສຍແທ້. ໂອ້ ເສຍແລ້ວ ເຫັນບໍ່ ເຮົາເອົາລູກເຮົາໄປຫັ້ນ ເສຍແລ້ວ. ຄັນ ຕ່ຳສຸດກໍ 5-6 ລ້ານກໍເມືອພຸ້ນແຫຼະ. ສົມມຸດໃຫ້ທາງບ້ານເອົາໄປບຳບັດ ພັດບໍ່ແມ່ນແນວເນາະ. ແມ່ນ. ໂອ້ ຜິດເຂົາແລ້ວ ຜິດເຂົາ ພໍ່ແມ່ເຂົາຍັງບໍ່ກະຕືລືລົ້ນຫຍັງ. ເປັນພໍ່ແມ່ມາກໍເອົາໄປເຊັນ ເຂົາກໍຢາກສູນບຳບັດ ກໍຕ້ອງການລາຍເຊັນຈາກພໍ່ແມ່ຄືກັນນະ. ຫັ້ນເດ. ແຕ່ຜູ້ປົກຄອງ ຖ້າວ່າເອົາຄົນຕາງໜ້າມັນກໍເຊັນບໍ່ໄດ້ແຫຼະ. ເອີ ຜູ້ປົກຄອງ ມັນບໍ່ໄດ້ມີໃບມອບອຳນາດເນາະລູກ. ເຂົາກໍຢ້ານພໍ່ແມ່ໄປຟ້ອງ ຟ້ອງກັບເຂົາກໍຢ້ານກັນເດ້ ເຈົ້າໜ້າທີ່. ນີ້ຖືວ່າຍາກເຕີບເນາະ ດຽວນີ້ນະ ຕ້ອງ ຄັນສົມມຸດພໍ່ແມ່ເຂົາບໍ່ມາແນວໃດກໍດຳເນີນຫຍັງບໍ່ໄດ້ເນາະ. ໂດຍ ເຮັດຫຍັງບໍ່ໄດ້. ມັນຍັງຊິເດືອດຮ້ອນອີກຫຼາຍມື້ເຕີບເດ້ນີ້ບ້ານນະ. ບໍ່ແມ່ນວ່າຫຼາຍມື້ ຫຼາຍປີ. ປານນັ້ນ FC ຍັງເວົ້າວ່າໄປຫຍຸ້ງກ່ຽວຫຍັງ ເຂົາ ບໍ່ໄດ້ເຮັດໃຫ້ໃຜເດືອດຮ້ອນ ມັນບໍ່ແມ່ນເດືອດຮ້ອນ ມັນບໍ່ແມ່ນເດືອດຮ້ອນເດນີ້ເນາະ ມັນເດືອດຮ້ອນ ເດືອດຮ້ອນ ເບິ່ງ ມັນພັງ ເພິ່ນວ່າແລ້ວ ຄັນຜູ້ຊາຍບໍ່ຢູ່ເຮືອນກໍພະວາເລີຍແຫຼະເນາະ. ແມ່ນ ຄືແມ່ພອນນີ້ ສົມມຸດນອນຢູ່ນີ້ຜູ້ດຽວບໍ່ກ້າແລ້ວນີ້ເນາະ. ໂອ້ ບໍ່ກ້າແລ້ວ. ຜູ້ເຮືອນກໍ ມາ ຍ່າງມາໄມ້ຖັງເລີຍບາດນີ້ ໄມ້ແຫຼມ ແຫຼມຖັງຊື່ໆ ໃຫ້ລາວຈົນມີດເນາະ. ມີດພາຍໃນຖົງຢູ່ຫັ້ນນະ ເຈົ້າເຫັນບໍ່ລຸງ? ຖືຕະຫຼອດ. ເຈົ້າເວົ້າ ເຂົາເຂົ້າໃຈແລ້ວວ່າເວົ້າ ກໍເຂົ້າໃຈຫັ້ນແຫຼ້ວເນາະ ເປັນຕາຢ້ານໄດ໋. ຢ້ານແຫຼະ ໂຄບເດ. ໝໍອ້າຍນະ ຜູ້ຮູ້ເລື່ອງແດ່ ບໍ່ໄດ້ຖືມີດ ຖືແຕ່ແວ່ນຫວີໃນຖົງນະ ກວດເບິ່ງແລ້ວ. ບາດນັ້ນໝໍນ້ອງນັ້ນຕິ ບາດນີ້ ຂາດສະຕິແຮງ ໝໍນ້ອງຂາດສະຕິແຮງ. ແມ່ນມີຮອດສະໜັບບໍ່ໃນຖົງນະ? ຄົບໝົດ. ຄົບເບິດສາລະພັດ. ເວົ້າຄວາມຊື່ ຄັນມົ້ວສຸມຫຼາຍກໍບໍ່ດີ ຂະໜາດເຮືອນໝໍຄົນເຂົ້າໄປຫຼາຍຊື່ ເຮົາຍັງບໍ່ຢາກເຂົ້າໄປແລ້ວ ມັນຫຼາຍ ຈັກໃຜດີໃຜບໍ່ດີເນາະ. ບໍ່ ໂອ້ຍ ບໍ່ກ້າເຂົ້າໄປແລ້ວດຽວນີ້ ເຮືອນທ່ານໝໍກໍໄດ້. ເວົ້າງ່າຍໆ ສ້າງຄວາມເດືອດຮ້ອນໃຫ້ແກ່ນ້ອງໆ ທີ່ຜ່ານມານີ້ກໍຢາກກ່ຽວຂ້ອງເດ້. ເອົ້າ ແມ່ນບໍ່ລູກ? ເພາະວ່າຕອນກາງຄືນເນາະ ຕອນກາງຄືນລາວມັກ ອັນ ມາຢືນຫຼອນໆແຫຼະໃນແຄມທາງ ໄວລຸ້ນຂີ່ລົດຈັກມາດຶກກວດໃສ່ ດຶກຄ້ອນໃສ່ ດຶກຄ້ອນໃສ່ ເຂົາໂງ່ລົດມາແລ່ນ ທ່ານໝໍນະ ແລ່ນມາໃນຈຸດນີ້. ຜູ້ນີ້ນະ ເອີ ພວກໄວລຸ້ນນີ້. ແມ່ນ. ບໍ່ແມ່ນແບບນັ້ນບໍ່ ນ້ອງເດືອຍທອງຈຶ່ງໂດນລູກຫຼົງ? ຢ້ານມັນໜ້າຈະກ່ຽວຂ້ອງເນາະ. ເພາະວ່າ ມັນຢູ່ໃນຈຸດນີ້ເດ້ ເພິ່ນວ່າຈຸດນີ້ບັດນີ້ເນາະ. ແມ່ນ ໄວລຸ້ນຈຸດນີ້ມັນຢູ່ນີ້ນະ. ເອີ ແມ່ນແບບ ມັນບໍ່ແມ່ນຈຸດນີ້ ກໍເຂົາວ່າເປັນໝູ່ດຽວ. ໜຶ່ງມາກໍເປັນໝູ່ດຽວ ສອງມາກໍ ເຂົາຄິດ ເຂົາຕັ້ງເປົ້າວ່າແມ່ນເດັກນ້ອຍຈຸດນີ້ໂລດ ເພາະແນວມັນຕາມຫາກໍບໍ່ເຫັນຈັກເທື່ອ ຕົວຕົນເຂົາເປັນແນວໃດ ກາງຄືນເດ້ ເຂົາດຶກແລ້ວເຂົາກໍແລ່ນໂລດ ບໍ່ແມ່ນວ່າບໍ່ແລ່ນໄດ໋ ບ້າຢູ່ ແຕ່ດຶກກ່ອນໃສ່ໝູ່ ໃສ່ໝູ່ຈະຕ້ອງແລ່ນໂລດ. ແລ່ນໄປຫາລີ້ໂລດ. ແມ່ນແຕ່ດຶກແລ້ວມັນແລ່ນໂລດໄດ໋ ບັກອັນນີ້ ຄົນໃນບ້ານ ບ້ານໃຫຍ່ເດ້ ປີແລ້ວນີ້. ປານນັ້ນໄປອ້ອມຖ່າຍມັນກິນນີ້ ຢ່າເຮັດເປົາເດ້. ຖ່າຍຈົນຖືກຄ້ອນລາວ ຈັ່ງນັ້ນລາວວ່າເພິ່ນຈະຈັບລາວ ລາວຕີໄດ້ ຄົນບໍ່ຈັກຫຍັງ. ທາງອັນບ້ານທາງຫຍັງເພິ່ນກໍອຸກຢູ່ເລື່ອງນີ້ເນາະ. ອຸກຢູ່ ຍັງປະສານກັນ. ຄັນຊິວື້ວາມແບບບຸກຈັບໂລດນີ້ ມັນຜິດເຂົາບໍ່? ແມ່ນແຫຼະ. ບຸກ ເອີ ຜິດແຫຼະ ມີແຕ່ມັນບໍ່ມີຂໍ້ຫາທີ່ຮ້າຍແຮງເດ້. ມັນແບບວ່າພໍແຕ່ເຮັດໃຫ້ເດືອດຮ້ອນເລັກນ້ອຍນີ້ເນາະ. ມັນຕີມັນຂ້າເຊີ ເພິ່ນເຮັດໄດ້ ຄັນຕີຄົນ. ເຈົ້າໜ້າທີ່ມາກໍບອກເຈົ້າໜ້າທີ່ ກໍທາງເຈົ້າໜ້າທີ່ກໍຍັງ ເຂົາເຈົ້າກໍຍັງໄດ້ເຮັດ ເຈົ້າໜ້າທີ່ເຂົາວ່າພວກປາບປາມຫັ້ນນະ. ເພິ່ນເຄີຍເຂົ້າມາເບິ່ງຢູ່. ເຂົ້າມາຢູ່ ເຂົ້າມາເບິ່ງ ເຂົາເຈົ້າກໍຈັ່ງເຮັດ ເພາະແນວມັນແຕ່ຄົນນັ້ນຊື່. ຍັງບໍ່ມີຄວາມຜິດຊຶ່ງໜ້າ. ສະບາຍດີຜູ້ຊ່ວຍ. ມາຢ້ຽມປ້າພອນບໍ່? ແມ່ນ. ເຫັນ ໄດ້ຍິນນ້ອງຊາຍຫຼ້າໂທໃສ່ ແມ່ໄປຫາ. ໄປນາແຫຼະວ່າ ຖືວ່າໜັກພໍສົມຄວນເດ້ ເວົ້າເລື່ອງລາວ. ໄປຫາເຫັດ. ເຊົາໂລດ ຢາກຊື້ພອຍຊື້ຫຍັງມາໃຫ້ ກໍບໍ່ກວາດຢູ່ແລ້ວ. ຄັນເຈົ້າຊິມາກວາດໃຫ້ເຂົາ. ເອີ. ບໍ່ ລຸງແກ້ວ ຄັນຊື້ພອຍມານີ້ ເຂົາຊິກວາດຢູ່ບໍ່ເຮືອນເຂົາ? ຕາມເຈົ້າສັງເກດນະ. 50 50. ບໍ່ຊົງປານໃດເນາະ. ບໍ່ແຊບ ອຸດສ່າເຂົາເນາະ ອຸດສ່າເຂົາຄຸນບໍ່ເຕັມ. ຈັກອາລັນ ອາລັນບາງເທື່ອຢູ່. ພໍແຕ່ອາລັນຫັ້ນແລ້ວວ່າ ໄຄແນ່ ອາລັນນະໄຄແນ່ ຄັນສົມມຸດແຍກຕົວອອກໄດ້ນີ້ ຄືຊິໄຄແນ່ຢູ່. ໜ້າຈະດີ. ເພາະວ່າ ໜ້າຈະດີ. ຈັກໝູ່ນີ້ນະ. ແມ່ນຜູ້ອ້າຍນະ ຄັນແຍກຕົວອອກໄດ້ນະດີ ເບິ່ງນະ ເພາະວ່າລາວເປັນຄົນຊື່ໆເນາະ ຄົນບໍ່ໄດ້ເຮືອນຮ້ອນ. ປັດໂຕ ແມ່ນຫຍັງອັນນີ້? ບໍ່ເຫັນບໍ່? ເຫັນ ແລ້ວ. ຮະ? ນ້ອງລຸງເຊື່ອງໄວ້ ຢ້ານໝູ່ເຫັນນຳມາ. ແມ່ນຫຍັງອັນນີ້ນະ? ເຫັດປວກຍັກ. ແມ່ນ ບໍ່ແມ່ນເຫັດປວກ ອັນ ຊ້າງ ລົ້ມແລ້ວຍັງໄດ້ເຫັດຢູ່ເນາະ. ຊື້ນຳເຂົາ. ເອີ ໄດ້ແລ້ວ. ອັນນີ້ນະ ລະດັບ 50 ພັນແລ້ວນີ້ ຖ້າຂາຍຢູ່ແຄມທາງນີ້ ກຳນີ້ເນາະ. ງາມເນາະ. ຄັນສົມມຸດນ້ອງວີຂາຍໄດ້ ລາວຂາຍ 25 ພັນນີ້ ເບິດກະຕ່ານີ້. ຂາຍຊິຂາຍ. ເອົ້າ ຊ່າງພຸດ ມາແລ້ວກິນລົດບໍ່ດຽວນີ້? ໄດ້ຊ່າງພຸດ. ເອີ ແຕ່ ແນວນີ້ນຳໄດ້ຊະ ຄືປະໄວ້. ໂອ້ ຕຳແຈ່ວໝາກພິກດິບ ກິນກັບແບບບໍ່ຕ້ອງ ບໍ່ຕ້ອງລ້າງ ບໍ່ຕ້ອງ ບໍ່ ບໍ່ຕ້ອງປີ້ງ ບໍ່ຕ້ອງປີ້ງ ບໍ່ຕ້ອງຈີ່ ກິນດິບໆ. ບະ ແຊບໄດ໋ ຂ້ອຍເຄີຍກິນ. ແຈ່ວແດກເນາະ ແຈ່ວ. ແມ່ນ. ຕອນສະໄໝລ້ຽງຄວາຍນີ້ໄປຕາມໂຄກຕາມນີ້ ເພິ່ນມີຂ່າວມາເລົ່າສະໄໝນັ້ນສະໄໝນີ້ເດ້ບັດນີ້. ເນາະ ເພິ່ນມີ ເພິ່ນໄປລ້ຽງຄວາຍເດ້ ລ້ຽງຄວາຍຕະກີ້ເນາະ ເປັນເດັກນ້ອຍ ໄປຫາແລ້ວກໍຄືເຈົ້າວ່າແລ້ວ ຕຳແຈ່ວເຜັດອັນດິບຫັ້ນ. ໂອ້ຍ ເຈົ້າແລ້ວ. ອັນນັ້ນເລີຍ ຫຼາຍທ່ານວ່າອັນນັ້ນເລື່ອງນີ້ ເຂົາຊົ່ວ ແນະນຳໃຫ້ລຸງແກ້ວເຮັດຮົ້ວ ເຮັດຮົ້ວຕາໜ່າງເຫຼັກເພື່ອຄວາມປອດໄພ. ເປັນໃດຄືບໍ່ເຮັດຮົ້ວລຸງແກ້ວ? ມັນ ຖ້າເຮັດກໍເສຍຫາຍຂອງເຮົາ ນອກຈາກຊິກໍ່ ສົມມຸດວ່າເຮົາເຮັດເນາະ ເຮົາເຮັດ ເຂົາ ເວລາເຂົາມຶງມັງຂຶ້ນມາແລ້ວເຂົາ ແມ້ແຕ່ຝາເຮືອນເຂົາຍັງທຸບຍັງຕີ. ພາສາຮົ້ວຕາໜ່າງ ເຂົາທຸບບາດດຽວກໍໝຸ່ນແລ້ວ. ພໍດີຊິເພເສຍຫາຍເຈົ້າເນາະ. ຖ້າເຮົາຈະເອົາເລື່ອງເນາະ ຖ້າເຮົາໃສ່ຕາໜ່າງຈະເອົາເລື່ອງ ເຮົາກໍເອົາເລື່ອງບໍ່ໄດ້ ມັນເອົາເຈົ້າໜ້າທີ່ມາກວດກາກະ ມັນຄົງສ່ຳນີ້ ເພາະວ່າ ຖ້າເຮົາມີທຶນຮອນ ແລ້ວກໍ່ກຳແພງແໜ້ນໜາແລ້ວ ຖ້າເຂົາທຸບ ເຂົາທຸບແລ້ວແມ່ນເຂົາມີຄວາມຮັບຜິດຊອບຕໍ່ເຮົາຫຼາຍ ຖ້າກຳແພງຫັ້ນນະ. ຕາໜ່າງ ເຮັດຕາໜ່າງນີ້ບໍ່ໄດ້ແຕ່ເວົ້າກັນຊື່ ບໍ່ໄດ້ເຮັດໃຫ້ເຂົາຮ້າຍຊື່ເນາະ. ນີ້ຢ່າງ ຢ່າງຫຍັງ ເຂົາເຂົ້າຫ້ອງນ້ຳເຈົ້າຍາກຊື່ ເຂົາຮ້າຍຊື່. ເປັນຫຍັງ? ເຮັດໄດ້ເຮີ້ຍ ເຂົ້າຫ້ອງນ້ຳກໍບໍ່ລະ. ວ່າປ້າເປັນຫຍັງ? ລົດລົງ. ຕາຍແລ້ວເຮົາວ່າ ເຮົາບໍ່ໄດ້ຮູ້ຫຍັງ ເຮົາມາຊື່ເນາະ. ຊ່າງພົດນະ ໄປຮ້ອນໆລີນໆຊື່ໆໄດ໋. ຄົນຕຽມມາກິນນ້ຳເຢັນຊື່ໆບໍ່? ແຕ່ວ່າໃສ່ຕາໜ່າງຄິດວ່າຜູ້ນັ້ນຕີໃດ໋. ໂອ້ ແນ່ ນ້ອງວີກັບປ້າພອນໄປຫາເຫັດປວກ. ໂອ້ຍ ຊ່ວງຕະກັນລະຕີນໄປຊີ້ມັນກະ ເຈົ້າຫາໄດ້ບໍ່? ຄະດີກໍພຽງພໍເຕີບແລ້ວ. ໂຍ ຄົນບໍ່ໄດ້ຮູ້ຈັກເນາະ ສາມາດ ໄປລັອກໄວ້ຢູ່ຫ້ອງການໄດ້ແລ້ວ. ວ່າເວົ້າເລື່ອງກຳແພງ ພວກເຂົາຄິດວ່ານັ້ນໃດ໋ ບໍ່ໄດ້ຮູ້ຈັກຫຍັງເລີຍ. ເອີ ຄິດວ່າເລື່ອງໃຫຍ່ປານນັ້ນ. ແມ່ນ. ຊ່າງພຸດ ລະດັບຊ່າງພຸດ. ກະຈຶ່ງຢູ່ ຕອນແລກວ່າຊື້ມາໄດ້ຕາໜ່າງ ຊື້ມາວ່າຊິໃສ່ເຮືອນ ຊື້ມາໃສ່ເຮືອນແລ້ວ ຄິດບໍ່ພໍແລ້ວເຂົາທຸບຕຸ້ມຕ່ຳຕຸ້ມຕ່ຳ ເຮັດຕີເຮົາຫົວໃສ່ກັນຍັງ ຄ້ອນວັດຍັງຄຸ ໂອ້ຍ ໄປໃສ່ຕາໜ່າງກໍໝຸ່ນຕາໜ່າງຊື່ແລ້ວ ເປັນໃຈນະ. ເລີຍ 5,000 ເລີຍບໍ່ໃສ່. ເອີ ມີແຕ່ວ່າລະວັງເອົາ ລໍອັນເພິ່ນສື່ສານທາງພໍ່ແມ່ເຂົາໄດ້ເນາະ ເລື່ອງມັນຈັ່ງຊິສະຫງົບລົງ. ຢ້ານແນວອື່ນ ຢ້ານເວລາມັນຂຶ້ນແລ້ວເຮົາບໍ່ເມືອເນາະ ແມ່ນເຂົາມັນໂດນຕີເລີຍນະ. ອໍ ຢູ່ໄກເນາະ. ແມ່ນ ໄກນະເນາະ. ນີ້ແລ້ວ ຕື່ມຕ່ຳ ຕື່ມຕ່ຳແລ້ວເຈົ້າ ກາງຄືນກໍຕີ. ເອີ ກະຊ່ວງແລ້ວກໍຢູ່ແລ້ວບາດນີ້ ຕີກະວ່າເມື່ອຍ ເມື່ອຍແລ້ວກໍຢູ່ແລ້ວ ເກົາເຫື່ອອອກ. ເອີ ຕີເຫື່ອຕົວເອງອອກ. ເທື່ອກໍຄັນບໍ່ຕີເຮືອນມັນກໍເຕັ້ນຂວ້ຳຫົວ ເຕັ້ນລົງໄປ ເຕັ້ນລົງມາ. ຄືກີ້ນີ້ເດ້ ມາເຂົ້າແລ້ວເດ້ຫ້ອງນ້ຳ. ແມ່ນ ໄປໄກແລ້ວ. ລະວັງໄດ໋ ຊ່າງພຸດກໍໄດ້. ລະວັງ ເຈົ້າຄືກັນຫັ້ນແຫຼະ. ຂ້ອຍແຮງລະວັງແລ້ວ ຂ້ອຍແຮງປົບແລ້ວ ໄປອ້ອມຫາກີ້ນີ້ບໍ່ເຫັນຈັກຄົນ. ລະວັງປົບນະເນາະ. ເຂົາວ່າເຈດຕະນາດີຢູ່ ມາເຮືອນ ລັນມາແລ້ວບໍ່? ເຂົ້າເຮືອນແລ້ວລັນ. ຄືສົມມຸດເຈົ້າຫັ້ນເຈດຕະນາດີວ່າຢາກຖ່າຍຫຍັງໃຫ້ເພິ່ນເນາະ ເທື່ອມີຜູ້ເບິ່ງຜູ້ເຫັນ ຄິດເຫັນ. ບໍ່ໄດ້ ຂ້ອຍເວົ້າຕົງໆ ຂ້ອຍກໍບໍ່ໄດ້ຢາກຊ່ອຍເດ້ສອງອ້າຍນ້ອງນະ. ຂ້ອຍຢາກຊ່ອຍແຕ່ບ່າວລັນຫັ້ນແຫຼະ. ເອີ ນັ້ນແຫຼະ ຈະວ່ານະ ທີ່ເຈົ້າຖ່າຍຫຍັງຫັ້ນນະ ສອງຄົນເນາະ. ເວລາທີ່ເຈົ້າເຂົ້າໄປອັນ ຢ່າສອງອ້າຍນ້ອງນັ້ນແລ້ວ. ເຂົາກໍບໍ່ຈັກຫຍັງ ບໍ່ຈັກຫຍັງໄດ້ນະ. ເພາະເວລານັ້ນເຮົາບໍ່ໄດ້ຄ່ອຍເຂົ້າໄປດອກເນາະ. ເຮົາບໍ່ໄດ້ຄ່ອຍເຂົ້າໄປ ວານນີ້ເຮົາກໍບໍ່ເຂົ້າໄປ. ຄັນອັນນີ້ກໍປ້າພອນຢູ່ນີ້ເນາະ ມາຢ້ຽມປ້າພອນ ແລ້ວໄປອ້ອມເບິ່ງເລີຍ. ກັນໄວ້ໄດ້ ບາດເຈັບມາແລ້ວຍາກໄດ້ ທຸບໃສ່ ໂອ້ຍ ຕາຍລະ. ມີດມັນບໍ່ໄດ້ປະເລີຍ. ມັນຖືມີດນີ້ກໍຍັງຖືວ່າຜິດປົກກະຕິຂອງມະນຸດແລ້ວເນາະ. ແມ່ນ. ຖືເລາະບ້ານເລາະແບບນີ້. ຄົນໄປຫາເຫັດປວກເຮີ້ຍ. ເອີ ຈັກກັນໄປຫາເຫັດປວກຊື່ໆ. ເຫັດປວກ ເອົາໄປຈີບເອົາເນາະ. ມັນບໍ່ແມ່ນຫາເຫັດປວກນະ. ຕ້ອງແມ່ນໄປເປັນໝູ່ກັບເຈົ້າໜ້າທີ່ພຸ້ນ. ໂອ້ ໂອ້ ເຈົ້າລັກເອົາມາແຕ່ໃສ? ອັນນີ້ຂ້ອຍນີ້ຊື້ ຂອງນາງວີ ຍັງວ່າຢູ່ໃດ. ເຫັດປວກນັ້ນນະ ຈະງາມໃຫຍ່ກະດະກະເດາະ. ຊື້ນຳເຂົາແຫຼະ. ກິນແຕ່ຊິຫວານເວີຍໆເນາະ. ດອກງາມແລ້ວເພິ່ນຈະກິນ ເພິ່ນເອົາໄວ້. ໃຫຍ່ແບບນີ້ນະ ບໍ່ຕ້ອງແກງ ແລະກໍບໍ່ຕ້ອງໜຶ້ງ ປີ້ງກິນເນາະລຸງ. ແມ່ນ. ແຊບນະ. ບໍ່ປົ່ນນະ ປີ້ງກິນແຈ່ວນີ້ລະ. ປີ້ງໄວ້ຊີກກິນໂລດ. ເອີ ແຕ່ບ້ານນອກເຮົາຢາກແກງນະ. ເຮີ້ຍ ແກງຂ້ອຍກໍບໍ່ມັກ. ແຕ່ເຫິງແລ້ວເປັນ ມັນຫຍາບ. ເອີ ມັນໃຫຍ່ ມັນປີ້ງງ່າຍ ປີ້ງກິນ. ເປັນແນວນີ້ແບບລະວັງຕົວໄປນີ້ຫັ້ນໄດ໋. ແມ່ນ. ລະວັງຫັ້ນແຫຼະ. ສະເພາະລຸງແກ້ວມີຄວາມຄຽດຕະຫຼອດ. ແມ່ນ. ຢູ່ໃກ້ ຫອມເລີຍເນາະ. ໂຈນເນາະ. ຢູ່ໃກ້ໂຈນ. ລະວັງເດີຊ່າງພຸດຊະ. ໂອ້ ປອນ ພຸ້ນເດ້ ລາວຢູ່ພຸ້ນ ລາວຢູ່ນາພຸ້ນມາ. ເອີ ມາແທ້ນີ້ ບໍ່ໄດ້ຄ່ອຍມາ. ໃຄແນ່ແຕ່ເຮືອນເຂົາຕິດແຄມທົ່ງ ບໍ່ຢູ່ກາງບ້ານເນາະ. ແມ່ນ. ເດືອດຮ້ອນແຕ່ຜູ້ຢູ່ເຮືອນໃກ້ອີ່ຫຼີ ເຊັ່ນລຸງແກ້ວນີ້ແຫຼ້ວ. ຊັ້ນວາງຫັ້ນເຫັນວ່າແຕ່ຂ້ອຍມາພີ້ ຂ້ອຍບໍ່ໄດ້ມາພີ້ເດ້ ແຕ່ຂ້ອຍ ປົບເນາະ. ລີ້ຢູ່ພຸ້ນສະບາຍໃຈ. ຢູ່ພຸ້ນສະບາຍ. ຢູ່ເຮືອນຕົວເອງກໍໄດ້ລີ້ບາດນີ້. ນອນສະບາຍຢູ່ພຸ້ນ. ບໍ່ໄດ້ຍິນຫຍັງ ຢູ່ພຸ້ນສະບາຍ. ເຂົ້າມາກໍງຽບຈິດ ບໍ່ມີສຽງຕຸ້ມໆຕ່ຳໆ. ຢູ່ນີ້ວ່າມັນຂຶ້ນແລ້ວມັນຕີເຮືອນນະ ປຸງປັງ ໝຸ່ນບໍ່ໄດ້ ນອນ ນອນກໍຄືຈະດີ້ນເລີຍ. ແປ້ນໄປທາງມັນມາ ຕຸ້ມຕ່ຳ ຕຸ້ມຕ່ຳຢູ່ ລະແວງແລ້ວບາດເຮົາກໍໄດ້. ເຂົາວ່າເນາະ. ເຂົາວ່າແລ້ວ ເຈີຄົນ ຄົນດີກັບຄົນບ້ານີ້ ອ້າວ ຄົນບ້າ ພໍ່ແມ່ກໍພັດປາກໄດ້ດີກໍໄດ້ ອັນນັ້ນແຫຼະ ຈັ່ງວ່ານະ ກໍຍ້ອນມື້ນີ້ແຫຼະ ຢາກໃຫ້ເປັນພາລະຊາວບ້ານເວົ້າ ພໍ່ແມ່ກໍບໍ່ຂຶ້ນ ບໍ່ຢູ່.